ຈະເລີນພອນທຸກໆທ່ານເນາະ. ມື້ນີ້ກໍພາທຸກທ່ານມາເບິ່ງສະຖານທີ່ປະລິນິບພານຂອງອົງສົມເດັດພະສຳມາສຳພຸດທະເຈົ້າ. ທີ່ເຮົາເຫັນຢູ່ໃນຂະນະນີ້ເປັນ ເອີ້ນວ່າມະຫາປະລິນິບພານະເທມໂປ ຫຼືວ່າຫໍຮູບພະພຸດທະຮູບປາງປະລິນິບພານນອນ ເຊິ່ງສ້າງຂຶ້ນໃນສະໄໝປາລະ. ມື້ນີ້ຈະພາທ່ານທັງຫຼາຍມາເບິ່ງສະຖານທີ່ທີ່ພະບໍລົມສາດສະດາຂອງເຮົາໄດ້ປະລິນິບພານ ເປັນການປະລິນິບພານຄັ້ງສຸດທ້າຍ. ເຈດີນີ້ເປັນເຈດີທີ່ສ້າງຂຶ້ນມາເພື່ອບູຊາສະຖານທີ່ທີ່ພະອົງຊົງປະລິນິບພານ. ແຕ່ວ່າສະຖານທີ່ເພິ່ນປະລິນິບພານແທ້ແມ່ນສະຖານທີ່ນີ້ ເຊິ່ງພະເຈົ້າອະໂສກມະຫາລາດນີ້ເພິ່ນໄດ້ສ້າງເຈດີຄວບໄວ້ບ່ອນສະຖານທີ່ ເອີ້ນວ່າຕົ້ນສາລະພູ. ສະໄໝກ່ອນສະຖານທີ່ນີ້ເອີ້ນວ່າ ສາລະວະໂນທະຍານ ຫຼືວ່າປ່າຕົ້ນສາລະ. ຕົ້ນສາລະກໍຄືຕົ້ນຈິກ ພາສາບ້ານເຮົາວ່າຕົ້ນຈິກ ຕົ້ນຈິກ ກໍຄືເຫຼົ່າໃນ ຕົ້ນຮັງ ໃນສະໄໝ ຕົ້ນຮັງ ຕົ້ນຈິກ ຕົ້ນຮັງ ຕົ້ນຮັງອິນເດຍ ຕົ້ນຈິກອິນເດຍ ບ້ານເຮົາລະຕົ້ນຮັງ. ກະພະອົງຊົງມາໃຫ້ພະອານົນນີ້ປູອາສະນະລົງ ປູອາສະນະລົງຢູ່ນີ້ ປູອາສະນະລົງ ແລ້ວກະທ່າມກາງຕົ້ນສາລະພູ. ທ່າມກາງຕົ້ນສາລະພູ ແລະວ່າໃນຂະນະທີ່ພະອົງຊົງປູລົງ ພະອົງກໍຊົງຕັດວ່າ ເຮົານີ້ເປັນການນອນຄັ້ງສຸດທ້າຍຂອງເຮົາ ເປັນການນອນລົງຄັ້ງສຸດທ້າຍ ແລ້ວເຮົາຈະບໍ່ໄດ້ລຸກຄືນອີກ. ຫົວໝອນລົງ ອັນ ຫົວນອນລົງໝອນ ແລ້ວກໍພະອົງກໍຊົງຕັດກັບພະອົງ ແລ້ວນັ້ນກໍເກີດຄວາມອັດສະຈັນຂຶ້ນ ກໍຄືອັນຕົ້ນຮັງ ຕົ້ນຈິກຕົ້ນຮັງນັ້ນກໍເກີດປາກົດວ່າມີດອກ ອອກດອກຜິດລະດູການ. ເພາະວ່າຫຍັງ? ເພາະວ່າທົນບໍ່ໄດ້ທີ່ຈະ ພະຜູ້ມີພະພາກເຈົ້າຈະປະລິນິບພານ ແລ້ວກໍບູຊາ ແລ້ວກໍປາກົດວ່າດອກໄມ້ທິບທັງຫຼາຍ ເປັນຕົ້ນວ່າດອກມົນທາລົບ ຕົກລົງມາຈາກສວງສະຫວັນເພື່ອບູຊາພະສຳມາສຳພຸດທະເຈົ້າ ຕົກລົງມາ ແລ້ວພະອົງຊົງຕັດກັບພະອານົນວ່າ ດູກ່ອນອານົນ ນີ້ແຫຼະຄືການບູຊາເຮົາ ບູຊາເຮົາ ກໍເປັນການບູຊາໄດ້ບຸນ ເພິ່ນວ່າໄດ້ບຸນ ການບູຊາແລ້ວກໍໄດ້ບຸນ. ແຕ່ວ່າພະອົງກໍຊົງກ່າວກັບພະອານົນວ່າ ອານົນເອີຍ ວ່າການບູຊາເຫຼົ່ານີ້ນະ ບໍ່ແມ່ນເປັນການບູຊາ ເປັນການບູຊາທີ່ບໍ່ແມ່ນບູຊາອັນເລີດ. ເພາະຫຍັງ? ເພາະວ່າເປັນການບູຊາກໍໄດ້ແຕ່ບຸນຊື່ໆ ແຕ່ວ່າພະອົງເພິ່ນກໍຕັດວ່າ ການປະຕິບັດບູຊານີ້ແຫຼະ ເປັນການບູຊາທີ່ເຮົາສັນລະເສີນ ພະອົງຊົງສັນລະເສີນ ພະອົງຕັດກັບພະອານົນຢູ່. ເຊິ່ງສະຖານທີ່ນີ້ເປັນ ເອີ້ນວ່າສະຖານທີ່ປະລິນິບພານແທ້ຂອງຈິງ. ສະຖານທີ່ນີ້ເປັນ ເພິ່ນໄດ້ສ້າງສະຖູບ ສ້າງເຈດີຄວບ ເອີ້ນວ່າອັດໄວ້ ເພາະວ່າທາງໃນມີຕົ້ນສາລະພູ ເປັນຕົ້ນສາລະພູ. ໃນປີ ພ.ສ. 276 ພະເຈົ້າອະໂສກມະຫາລາດກັບພະໂມກຄະລີບຸດຕິດສະມາສະຖານທີ່ນີ້ ແລ້ວກໍເພິ່ນໄດ້ສ້າງເຈດີໄວ້. ຫຼັງຈາກເພິ່ນປະລິນິບພານແລ້ວ ກໍເຂົາຈະມາຍ້າຍ ເອີ້ນວ່າຍ້າຍພະສົບ ຍ້າຍພະສົບຂອງພະສຳມາສຳພຸດທະເຈົ້າ ຄືພະສະລີຍະຮ່າງກາຍຂອງພະສຳມາສຳພຸດທະເຈົ້າໄປໄວ້ບົນນີ້ ແລ້ວກໍເອີ້ນວ່າຕົກແຕ່ງໃສ່ ເອີ້ນວ່າເອົາຜ້າຂາວນີ້ 500 ຊັ້ນ ມາຫໍ່ກາຍອົງສົມເດັດພະສຳມາສຳພຸດທະເຈົ້າ ພ້ອມດ້ວຍສຳລີທັງຫຼາຍ ຫໍ່ໄວ້ ແລ້ວກໍຫຼັງຈາກນັ້ນແລ້ວ ຊົນທັງຫຼາຍກໍພາກັນແຫ່ອ້ອມເມືອງ ອ້ອມເມືອງກຸສິນາລາແຫ່ງນີ້ ແຫ່ອ້ອມເມືອງ ເພື່ອຈະໄປປົງ ເອີ້ນວ່າຖວາຍພະເພີງຢູ່ທີ່ມະກຸດພັນທະນະເຈດີ ເປັນເຈດີທີ່ຖວາຍພະເພີງອົງສົມເດັດພະສຳມາສຳພຸດທະເຈົ້າ. ໃນເຂດນີ້ມີເລື່ອງລາວຫຼາຍຢູ່ໃນມະຫາປະລິນິບພານສູດ ເປັນຕົ້ນວ່າ ໃນຂະນະທີ່ພະອົງຊົງໃກ້ຈະປະລິນິບພານ ມີ ເອີ້ນວ່າ ມີພະອານົນໄດ້ຖາມພະສຳມາສຳພຸດທະເຈົ້າຫຼາຍປະການ ຢ່າງເຊັ່ນວ່າ ພະຜູ້ມີພະພາກເຈົ້າປະລິນິບພານໄປແລ້ວ ຊົນທັງຫຼາຍເກີດມານີ້ ເກີດມາໃຫຍ່ລຸນມານີ້ ຢາກກາບພະອົງນີ້ຄວນເຮັດແນວໃດ? ພະອົງກໍຊົງຕັດກັບພະອານົນວ່າ ຖ້າອົງຜູ້ໃດນີ້ຕ້ອງການຈະກາບໄຫວ້ເຮົາຕະຖາຄົດ ໃຫ້ໄປໃນສະຖານທີ່ທັງສີ່ ກໍຄືສະຖານທີ່ປະສູດ, ສະຖານທີ່ເກີດຄືລຸມພິນີ, ສະຖານທີ່ຕັດສະຮູ້ຄືພຸດທະຄະຍາ, ຕັດສະຮູ້ທຳ ບັນລຸທຳ ກໍຄືສະຖານທີ່ພຸດທະຄະຍາຢູ່ປະເທດອິນເດຍ ແລ້ວກະສະຖານທີ່ສະແດງປະຖົມມະເທດສະໜາ ຄືຢູ່ສາລະນາດ ຢູ່ສາລະນາດ ຫຼືວ່າເມືອງພາລານະສີປັດຈຸບັນ ຢູ່ປ່າອິສິປະຕະນະມະລຶກະທະຍາວັນ ໃຫ້ໄປສະຖານທີ່ນັ້ນ. ແລ້ວກະສະຖານທີ່ສຸດທ້າຍກໍຄືສະຖານທີ່ທັງສີ່ ກໍຄືສະຖານທີ່ພະອົງຊົງປະລິນິບພານ ຄືຢູ່ທີ່ເມືອງກຸສິນາລາປັດຈຸບັນນີ້ ເພິ່ນວ່າໃຫ້ໄປດ້ວຍຈິດເຫຼື້ອມໃສສັດທາ ແລະ ກາບໄຫວ້ສັກກາລະບູຊາ ແລ້ວກະຜົນບຸນກະຫາປະມານບໍ່ໄດ້. ແລ້ວກະພະອານົນກໍຖາມຕໍ່ໄປວ່າ ແລ້ວມານີ້ພະອົງຊົງປະລິນິບພານໄປແລ້ວ ແລ້ວວ່າພະອົງ ພວກເຮົາທັງຫຼາຍນີ້ມີພະສາສະດາເປັນຄູເປັນອາຈານ ແຕ່ວ່າພະຜູ້ມີພະພາກເຈົ້າປະລິນິບພານແລ້ວ ເຮົາຊິເອົາຫຍັງເປັນທີ່ເພິ່ງ? ພະອົງກໍຕັດວ່າ ດູກ່ອນອານົນ ພວກທ່ານຢ່າຄິດວ່າເຮົາປະລິນິບພານແລ້ວຈະບໍ່ມີຜູ້ໃດສືບຕໍ່ ຜູ້ໃດສັ່ງສອນຕໍ່. ພະອົງເພິ່ນຕັດກັບພະອານົນວ່າ ດູກ່ອນອານົນ ທຳກໍດີ ວິໄນກໍດີ ທີ່ເຮົາສັ່ງສອນໄວ້ ຄືເທດໄວ້ ແລ້ວກະບັນຍັດໄວ້ ກໍຄືວິໄນ ກໍຄືພະໄຕປິດົກນັ້ນແຫຼະ. ນັ້ນແຫຼະຄືສາສະດາຂອງພວກເຈົ້າທັງຫຼາຍໃນການລ່ວງໄປແຫ່ງເຮົາ ກໍຄືທຳມະວິໄນໃດທີ່ເຮົາເທດໄວ້ ກໍໃຫ້ເອົາທຳມະວິໄນເຫຼົ່ານັ້ນແຫຼະເປັນສາສະດາແທນພະອົງ. ພະອົງຊົງຕັດອັນນີ້ ແລ້ວກໍພະອົງຊົງຕັດປັດສິມະວາຈາ ຄືວາຈາຄັ້ງສຸດທ້າຍ ຫຼັງຈາກທີ່ພະອົງຈະເອີ້ນວ່າຫຼັບຕາລົງ ພະອົງຊົງມີຄວາມຫ່ວງໃຍຕໍ່ເຫຼົ່າສັບພະສັດທັງຫຼາຍ. ກ່ອນທີ່ພະອົງຊົງປະລິນິບພານ ພະອົງກໍຊົງໄດ້ອະທິຖານໃຫ້ ເອີ້ນວ່າໃຫ້ສະລີລະຮ່າງກາຍຂອງພະສຳມາສຳພຸດທະເຈົ້ານີ້ແຕກເປັນຊີ້ນ ເອີ້ນວ່າໃຫ້ເປັນພະບໍລົມສາລີລິກະທາດ ເພື່ອໃຫ້ຊົນທັງຫຼາຍໄດ້ກາບໄຫວ້. ພະອົງຊົງມີຄວາມກະລຸນາວ່າ ຊົນທັງຫຼາຍເກີດມາແລ້ວບໍ່ເຫັນເຮົາ ແຕ່ວ່າເຂົາຢາກບູຊາເຮົານີ້ ເຂົາຄວນເຮັດໃດ ກໍຄື ສະນັ້ນແລ້ວພະອົງຊົງອະທິຖານໃຫ້ມີພະທາດ ຫຼືວ່າກະດູກຂອງເພິ່ນ ມີກະດູກເປັນຊິ້ນສ່ວນເລັກສ່ວນນ້ອຍ ຕັ້ງແຕ່ເທົ່າມິດເຂົ້າ ມິດເຂົ້າຫັກ ມິດເຂົ້າ ແລ້ວກໍເທົ່າໃນໝາກຖົ່ວ ໃຫ້ຫັກເປັນຊິ້ນສ່ວນນ້ອຍໆ ເພື່ອໃຫ້ຊົນທັງຫຼາຍໄດ້ພາກັນແບ່ງໄປ ແລະ ບູຊາໃນທິດທັງສີ່ ແລ້ວກໍຊົນທັງຫຼາຍເຫຼົ່ານັ້ນກໍຈະໄດ້ຮັບບຸນໄດ້ຮັບກຸສົນ. ອັນນີ້ກໍຄືຄວາມກະລຸນາຂອງພະອົງ. ຫຼັງຈາກນັ້ນພະອົງກໍຊົງປະລິນິບພານ ປະລິນິບພານ ຫຼັງຈາກເປັ່ງປັດສິມະວາຈາ ກໍຄື ດູກ່ອນພິກສຸທັງຫຼາຍ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງທຳກິດຂອງຕົນ ແລະ ຜູ້ອື່ນ. ກິດຂອງຕົນກໍຄືທຳຄຸນງາມຄວາມດີ ຈົນເຖິງຂັ້ນໄດ້ບັນລຸທຳ ແລ້ວກະຜູ້ອື່ນກໍຄືຊ່ວຍເຫຼືອຜູ້ອື່ນ ເກື້ອກູນຜູ້ອື່ນ ເກື້ອກູນຜູ້ອື່ນ ຢ່າມີຄວາມເຫັນແກ່ໂຕ ດ້ວຍຄວາມບໍ່ປະໝາດ ດ້ວຍຄວາມມີສະຕິ ມີສຳປະຊັນຍະ. ເພິ່ນບໍ່ໃຫ້ເຮົາມີຄວາມປະໝາດ ເປັນການສັ່ງສອນຄັ້ງສຸດທ້າຍຂອງພະອົງ. ຄຳວ່າບໍ່ປະໝາດນີ້ ພະອົງຊົງສັ່ງສອນທຸກໆເຊົ້າ ທຸກໆເຊົ້າພະອົງຈະໃຫ້ໂອວາດໂຕນີ້ ສັ່ງສອນພິກຂຸທັງຫຼາຍ. ແລະ ຫຼັງຈາກນັ້ນກ່ອນຈະປະລິນິບພານ ເພິ່ນກໍສັ່ງສອນໂຕນີ້ ຄືຢ່າປະໝາດໃນການໃຊ້ຊີວິດ. ພະອົງຊົງສອນຄັ້ງສຸດທ້າຍທີ່ບ່ອນນີ້. ຫຼັງຈາກນັ້ນພະອົງກໍຊົງປະລິນິບພານ ໂລກທັງຫຼາຍກໍໄດ້ດັບ ໄດ້ສະໜັ່ນຫວັ່ນໄຫວ ເພາະວ່າໄດ້ສູນເສຍດວງຕາ. ພະອົງຊົງເປັນເໝືອນດວງຕາຂອງໂລກ ແລ້ວກໍປຽບເໝືອນດວງອາທິດ ດວງອາທິດດັບ ເພາະພະອົງຊົງສັ່ງສອນທຳ. ທຳນີ້ເປັນເໝືອນແສງສະຫວ່າງ ແສງສະຫວ່າງທີ່ສ່ອງທາງໃຫ້ໃຈຂອງຄົນນີ້ສະຫວ່າງ. ທຳມະນີ້ເພິ່ນເປັນເໝືອນແສງສະຫວ່າງ ເພາະວ່າທຳມະນີ້ແປຢ່າງໜຶ່ງກໍເໝືອນປັນຍາ ປັນຍາສົ່ງແສງສະຫວ່າງໄປໃນທີ່ມືດ ເຮັດໃຫ້ເກີດແສງສະຫວ່າງ. ຜູ້ໃດມີທຳມະຢູ່ໃນໃຈ ຜູ້ນັ້ນເກີດຄວາມແສງສະຫວ່າງ ຈະບໍ່ຫຼົງຜິດ ຈະບໍ່ຫຼົງຜິດ. ນີ້ກໍເຮົາໄດ້ພາຍາດໂຍມມາເບິ່ງສະຖານທີ່ ຊົນທັງຫຼາຍກໍໄດ້ມາກາບ ສ່ວນຫຼາຍແມ່ນຊາວສີລັງກາ ຊາວພະມ້າ ຊາວຫວຽດນາມ ໄທ ແລ້ວກໍລາວ. ລາວກໍເຫັນໜ້ອຍໄດ້ມາ ກໍຂໍໃຫ້ຍາດໂຍມໄດ້ມາ ເປັນສະຖານທີ່ສຳຄັນຂອງພະບໍລົມສາສະດາຂອງເຮົາ. ເຂົ້າເບິ່ງໃນບໍ່? ຂ້າງໃນຄົນຫຼາຍ ໄດ້ຢູ່ ຈະພາທ່ານທັງຫຼາຍເຂົ້າໄປເບິ່ງ. ຢູ່ສະຖານທີ່ນີ້ກໍບໍ່ໄດ້ຂາດຄົນ ຄົນຈະມາກາບໄຫວ້ບູຊາ. ຜູ້ໃດມາສະຖານທີ່ນີ້ເກີດຄວາມປີຕິຢ່າງຍິ່ງ ບໍ່ສາມາດທີ່ຈະພັນລະນາໄດ້ ຕ້ອງໄດ້ມາສຳຜັດດ້ວຍຕົວເອງ ເພາະວ່າເປັນສະຖານທີ່ທີ່ອົງສົມເດັດພະສຳມາສຳພຸດທະເຈົ້າມາແລ້ວຮູ້ສຶກສັງເວດໃຈ ເສົ້າໃຈ ທີ່ເຮົານີ້ເກີດມາບໍ່ທັນພະສຳມາສຳພຸດທະເຈົ້າ ເກີດມາ ແຕ່ວ່າເຮົານີ້ ແຕ່ວ່າເຮົາໄດ້ກາບໄຫວ້ ມາເຫັນສະຖານທີ່ສົມເດັດພະສຳມາ ອາຈານ ອາຈານ ໄປ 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 ຕ້ອງໄປແລ້ວ ໂຣເບີດໄຫນ? ອັນນີ້ກໍຄືສະຖານທີ່ປະລິນິບພານ. ເລັກກ່ອນເລີຍ.